ສະບາຍດີ FC ທຸກຄົນເນາະ. ນີ້ ມື້ນີ້ເຮົາຊິໄດ້ເມນູອຶ່ງ ເມນູອຶ່ງທຸກຄົນ. ນີ້ ອຶ່ງນີ້ປະມານໂລປາຍເນາະ ຊິມາຕົ້ມເບິດ ກິນແຊບໆໂລດມື້ແລງເນາະ. ແຕ່ວ່າຍັງໜຶ້ງເຂົ້າ ກ່ອນຊິມາຕົ້ມ ເຮົາກໍຊິມານີ້ເນາະ ນີ້ໃສ່ສົ້ມໃບຂາມອ່ອນເນາະ ນີ້ໃບຂາມອ່ອນ ຂາດບໍ່ໄດ້ຄືໂຕນີ້ເນາະ FC ທຸກຄົນ ໃບກະໂດນອ່ອນ ໃບກະໂດນອ່ອນເນາະ. ນີ້ໃສ່ລົງໄປເລີຍ ໃບກະໂດນອ່ອນເນາະ. ເມນູເຄື່ອງເທດນ້ຳຫອມ ນີ້ ຫົວຕະໄຄ ຫຼືວ່າຫົວສີໄຄເນາະ. ເຮົາຊິມາທຸບເລີຍເນາະ ຫົວສີໄຄໝົດເລີຍ ໃສ່ຫຼາຍໆ ໃຫ້ມັນຫອມໂລດທຸກຄົນເນາະ. ເຮັດແຊບໆໂລດມື້ນີ້ ເມນູຕົ້ມອຶ່ງ. ພໍເຂົ້າສຸກເຮົາກໍຊິມາຕົ້ມອຶ່ງເລີຍ ຫົວຂ່າເນາະ. ເຄື່ອງເທດນີ້ໃສ່ຫຼາຍໆເລີຍທຸກຄົນ ເພື່ອກຳຈັດຄວາມຄາວເນາະ. ຜັກອີເລີດນີ້ ເອົາແລ້ວເຮົາຈັ່ງໃສ່ເນາະ ຜັກນາງເລີດເຮົານີ້. ນີ້ ກະທຽມໂທນ ທຽມໃສ່ເລີຍເນາະ. ຕົ້ມຊົ່ວແຊບໆໂລດທຸກຄົນ. ເອົາໃບອັນນັ້ນມາໃຫ້ແດ່ ຫອມປ້ອມນະ ເຫັນບໍ່? ຮາກຫອມປ້ອມນະ ເຫັນບໍ່? ຫອມປ້ອມໃນຕູ້. ນີ້ທຸກຄົນ ຫົວບົ່ວນີ້ກໍໃສ່ເນາະ ຫົວບົ່ວ ໃສ່ຫອມບົ່ວລົງໄປ. ນັ້ນແຫຼະ ໂຕມັນແຫ້ງ ຫອມບົ່ວລົງໄປ. ອັນເຄື່ອງເທດມັນຄັກນີ້ ຄົບຊຸດນີ້ກໍຄືບໍ່ຫອມເນາະ. ນີ້ ເຫັນບໍ່? ໝາກແຄນ ໝາກແຄນພີ່ນ້ອງ ນີ້ ແຄນໃສ່ລົງໄປ. ນີ້ ຫົວບົ່ວໃສ່ລົງໄປເນາະ. ໂອ້ ເກືອພໍບໍ່ນີ້ນະ? ແມ່ ເອົາເງິນໄປຊື້ເກືອແມ່ ເກືອເບິດແລ້ວນີ້. ໂອ້ຍ ເບິດແລ້ວໃດ ເບິດແລ້ວ ບໍ່ເຊັນຫັ້ນ. ໂອ້ ລ້າງລົງເລີຍນີ້ ເອົາ ເບິດນີ້ ພວກນີ້ ແປ້ງນົວໜ້ອຍໜຶ່ງເນາະທຸກຄົນ ບໍ່ໄດ້ຕ້ອງຕື່ມອີກແປ້ງນົວນີ້. ນີ້ ຕົ້ນຫອມປ້ອມ ສະໝຸນໄພອີກໂຕໜຶ່ງເລີຍນີ້. ໂຕນີ້ກໍຄືຂາດບໍ່ໄດ້ ໃສ່ລົງໄປ. ນີ້ເຫັນບໍ່? ໂອ້ ເມນູຕົ້ມອຶ່ງເດີທຸກຄົນເດີ ມື້ນີ້ເນາະ ຕົ້ມອຶ່ງແຊບໆເລີຍນີ້. ຄັກຫຼາຍ ຄັກຫຼາຍ ມື້ນີ້ເຮົາຊິຕົ້ມອຶ່ງກິນແຊບໆໂລດ ຕົ້ມອຶ່ງແຊບໆທຸກຄົນ. ຈວດ ໂຕນີ້ແບ່ງມ້ຽນອີກ ຕົ້ມອີກເທື່ອໜ້ານີ້ເນາະ ເຮົາຕົ້ມກິນເທື່ອດຽວບໍ່ເບິດຢູ່ແລ້ວນີ້. ນີ້ ອ້າຍຕວດໆເລີຍ ເຮົານອກລຽບຮ້ອຍ. ນີ້ ເຄື່ອງເທດເຮົາກຽມລົງລຽບຮ້ອຍນີ້ ຄັກໆໂລດ FC ເອີຍ ມາໆໆ ທຸກຄົນມາ ລໍຖ້າໃຫ້ເຂົ້າສຸກກ່ອນເນາະ ເຮົາຈັ່ງມາຕົ້ມນຳກັນ. ເອົາ ຕິດຕາມໄປນຳກັນ FC. ນີ້ ຊ່ວຍເຂົ້າແລ້ວ ເຮົາກໍຊິມາຂ້າງໝໍ້ຕົ້ມອຶ່ງບາດນີ້. ຖ້າໃຫ້ໝໍ້ພົດຈັ່ງເອົາລົງເນາະ FC ທຸກຄົນ ໝໍ້ພົດກ່ອນ. ເອົາອຶ່ງລົງບາດນີ້ທຸກຄົນ ນີ້ນ້ຳພົດແລ້ວ ນ້ຳເດືອດແລ້ວນີ້ ນີ້ ນີ້ ແຊບໆນຳກັນເລີຍ. ອີກປະມານ 30 ນາທີທຸກຄົນ ພໍ້ກັນເນາະ ເອົາມັນເປື່ອຍກ່ອນ ເຮົາຈັ່ງມາປຸງມັນເນາະ ຊົ່ວເປັນໂຕເລີຍ. ມາ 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 FC ຕົ້ມອຶ່ງ ຕົ້ມອຶ່ງ. ຕົ້ມອຶ່ງເດີທຸກຄົນ ຕົ້ມອຶ່ງ. ອຶ່ງແມ່ໄຂ່ແຊບໆ. ເຈົ້າບໍ່ກິນມັນອັນນີ້ ເຮັດຫຍັງ? ເບິດ ເອົາແນວໃໝ່ນະນິກິ. ເອົາຫຍັງຈາກໄຂ່ມັນກໍເຄັມ ອັນນີ້ຢາເອົາມາໃສ່ ເບິດ. ຄືກິນຫຍັງຂອງເຮົາ? ບາຍບາຍ FC ຝາກຊົມຄລິບຕໍ່ໄປ.